ທັງສາວນ້ອຍສາວໃຫຍ່ພາກັນຕຳເຂົ້າ ໝູ່ບ້ານນີ້. ເລື່ອງບໍ່? ແມ່ນບໍ່? ຈະມັກໄດ້ ຈະໃຫ້ຂ້ອຍບອກເຈົ້າໄດ້. ມັກແລ້ວນີ້ ໃຜຊິບໍ່ມັກຜູ້ສາວໃນຊົນນະບົດນີ້. ສະບາຍດີ ສະບາຍດີຕອນເຊົ້າ ຢູ່ທີ່ບ້ານຕາແຫຼກ. ຕອນນີ້ຮອດມາຕອນເຊົ້າແລ້ວ ມື້ຕໍ່ມາ ເວົ້າກໍຍັງມີອາຍພີ່ນ້ອງ ມັນໜາວ ອາກາດມັນໜາວ ມັນເຢັນ. ເຮົາໄປເບິ່ງບັນຍາກາດຕອນເຊົ້າໆຂອງໝູ່ບ້ານເລີຍ ໄປເບິ່ງນຳກັນ. ໄປຢາມຕຳບໍ່? ໂອ້ ໝໍຍາວເຮົາມື້ຄືນ. ກິດຈະກຳຍາມເຊົ້າຂອງພີ່ນ້ອງຊາວບ້ານຕາແຫຼກ ຄືການຕຳເຂົ້າພີ່ນ້ອງ. ໂອ້ ຢູ່ພີ້ສາມຄົນເລີຍ. ໂອ້ ຕົວນັ້ນເຂົ້າກ່ຳເດ້ເນາະ ແມ່ນບໍ່? ຫຼືວ່າບໍ່ແມ່ນຫວາ? ສີແດງ. ເອົາ ເກາະ ເກາະ. ເກາະອັນເຮັດຍິງ ເພິ່ນອາຍເດ້ ເດັກນ້ອຍຊົນນະບົດ. ເພິ່ນລ້ຽງໝູບໍ່ນີ້? ໃຫ້ໝູກິນບໍ່? ໄດ້ຫຳໃຫ້ໝູກິນ. ຜັດເອົາຫຳນະ ມີໝູ ມີໄກ່ ເປັດແລ້ວ ເປັດຫຼາຍເນາະ ເປັດພ້ອມ ເປັດຫຼາຍເດ້. ບ້ານນີ້ສັດລ້ຽງຫຼາຍ ສັດລ້ຽງຫຼາຍ ທັງອັນເຮັດສວນ. ເພິ່ນລ້ຽງສັດໄດ້ອີ່ຫຼີບ້ານນີ້. ຕ້ອງເປັນຈັງຫວະເດ້ພີ່ນ້ອງ ຊັ້ນກໍຕຳບໍ່ໄດ້ນະ. ເພິ່ນຕຳມາສອງຄົນຕໍ່ໜຶ່ງຄົກເນາະ ແລ້ວຄົກໜຶ່ງມັນຕຳໄດ້ຮອດສາມຄົນເດ້ເນາະ. ໄດ້ສາມຄົນ. ສາມາດຕຳໄດ້ຮອດສາມຄົນ. ຕ້ອງຮູ້ຈັງຫວະກັນ. ມີໂຮງຮຽນ ເຂົ້າບ້ານນີ້ ສີດຳ ສີແດງ ສີດຳ ສີແດງ. ເພິ່ນເຂົ້າກໍໄປເຂົ້າຢູ່ກະອອນພຸ້ນແຫຼະ ໂຮງຮຽນ. ບອກໄດ້ ຈັງຫວະຕ້ອງລົງຕົວເນາະ. ຕ້ອງມີຈັງຫວະ ຕ້ອງຮູ້ຈັງຫວະກັນ. ສັງເກດໄດ້ນີ້ ອັນທຳອິດເພິ່ນຊິເອົາອັນປາຍແຫຼມໆ ມັນຕຳໄດ້ນີ້ ແຕ່ວ່າບາດເຂົ້າມັນເລີ່ມເປັນເຂົ້າສານ ເລີ່ມກໍເອົາທານໃຫຍ່ມາຕຳ. ສະເພິ່ນຈະມີສອງທານເນາະ. ຄືວ່າເພິ່ນມັກ ດ້ານຕຳເຂົ້າ ເພິ່ນມັກເຮັດຢູ່ກອງອັນຕົ້ນຖ່ານ. ເປັນຈຸດ ຈຸດຂອງເຮືອນຈຸ້ມນີ້ກໍຕັ້ງຢູ່ຈຸດນີ້ ອີກບ້ານໜຶ່ງກໍຕັ້ງຢູ່ຈຸດໜຶ່ງ ແຕ່ລະຫຼັງບໍ່ຄືກັນພີ່ນ້ອງ. ສາມສີ່ຫຼັງແລ້ວມາຕຳຢູ່ໝ່ອງນີ້. ບ້ານຊາວດອຍຂອງລາວ. ບ່ອນນີ້ສາມຄົກ ສີ່ຄົກພີ່ນ້ອງ. ໂອ້ ເປັນບັນຍາກາດທີ່ຫາເບິ່ງໄດ້ຍາກພີ່ນ້ອງ. ບ່ອນນີ້ກໍກ້ອງຮົ່ມມະຂາມ. ໂອ້ ອໍເລີເນຍນະ. ສຽກເຈົ້າ ອໍເລີເນຍນະ. ແລະ ໜາວບືນ. ເສື້ອສົ້ມເສື້ອເຫຼືອງນີ້ຜູ້ສາວເດີພີ່ນ້ອງ. ເພິ່ນອາຍ ເພິ່ນບໍ່ໃຫ້ຖ່າຍພີ່ນ້ອງ. ທັງສາວນ້ອຍສາວໃຫຍ່ພາກັນຕຳເຂົ້າ. ໝູ່ບ້ານນີ້ຫຼາຍຫຼັງຫຼາຍຈຸດອີ່ຫຼີ ເຂົາຕຳເຂົ້າ. ຫຼັງນີ້ເປັນຫຼັງທີ່ພວກເຮົາກັບທີມງານໄດ້ພັກເຊົາ. ຊາວບ້ານເພິ່ນຈັດໃຫ້ຫຼັງໜຶ່ງ ເພາະວ່າເຈົ້າຂອງເຮືອນເພິ່ນໄປເຮັດວຽກໝົດແລ້ວ ໄປທຳງານ ແລ້ວກໍເລີຍໃຫ້ພວກເຮົາມາພັກແຮມຢູ່ນີ້. ນີ້ເຮືອນມັນນີ້. ເອົາຕະວິນເຮັດເນາະ ໄປບອກ ເອົາ ໄປຕຳເຂົ້າເດີເນາະ ເອົາ ມັນບໍ່ຮູ້ຄວາມ ບໍ່ຮູ້ຄວາມຜູ້ໄທອີກ ເວົ້າໄດ້ຄວາມລະເທິງ ມັນຮູ້ເວົ້າຄວາມເທິງ. ເອົາ ພາສາລະເທິງທີມງານເຮົາກໍເປັນນະ. ເມືອຮຽນ ເມືອຢູ່ພຸ້ນ ເມືອເວົ້າລາວພຸ້ນ ໄປ ໄປຕຳເຂົ້າອີກບັດນີ້. ຕ້ອງໄປ ໂອ້ຍ ເອົາພວກຄວາມລະເທິງຍ່າງຕຳເຂົ້າ ເອົາຄົນລາວກໍບໍ່ມີຍ່າງ ມັນວ່າ ບໍ່ຍາກແຕ່ ຕຳແຕ່ຫົກສີ່ຄົນ. ບໍ່ເປັນໜັງສືອີກບັດນີ້. ດັງເດ້ ໜັງສືບໍ່ ບໍ່ດັງເດ້. ບໍ່ຮຽນ ກໍມັນຮຽນເລີຍບໍ່? ຫຼານຜົວເຮົານີ້. ຢາກອີດກໍຢາກກ້ອຍຫຼຽວ ບໍ່ຮຽນ ປະດັງປະນາຍໄລ່ ໄລ່ ໄລ່ ໄລ່ເອົາອີດນະ. ຕຳເຂົ້າຜູ້ສາວເນາະ ຜູ້ສາວ ຜູ້ສາວປະຈຳໝູ່ບ້ານ ສອງຄົນບໍ່ ຜູ້ສາວໃນບ້ານນີ້? ສາມ ສາມ ສາມກັບຜູ້ນັ້ນບໍ່? ສາມຄົນເຂົາຫັ້ນແຫຼະ. ເຮືອນນີ້ຜູ້ໜຶ່ງ ນີ້ເຮືອນນີ້ ເຮືອນນັ້ນນະ ທາງແມ່ກັນໜຶ່ງເສື້ອແດງນັ້ນ ລູກມັນເອົາຜົວແລ້ວ. ບໍ່ແມ່ນຜູ້ສາວແລ້ວນະ. ມັນເອົາຜົວແລ້ວ. ຈັກນຳມັນນະ ເພິ່ນວ່າ ຫ້າມບໍ່ໃຫ້ບອກ ມັນເອົາຜົວບໍ່ໃຫ້ບອກ. ໂອ້ ປານນັ້ນເນາະ. ເອີ ເອົາຜົວຢູ່ບ້ານນີ້ ບໍ່ອີກທຳ. ຍັງຫ້າມື້ເຂົາເອົາມັນ. ໂອ້ ຍັງທັນອັນນັ້ນເນາະ ຍັງທັນໄດ້ແຕ່ງ. ເຂົາຕະແບງ ຫາກໍຂໍໄວ້ວ່າ. ຊື່ໄດ້ຄົນໜຶ່ງ ນີ້ ຮະ ເດືອງ ໝໍເດືອງເນາະ. ເດືອງບໍ່? ແມ່ນບໍ່? ກຳລັງໄດ້ເຈົ້າໃຫ້ຂ້ອຍບອກເຈົ້າໄດ້. ມັກແລ້ວນີ້ ໃຜຊິບໍ່ມັກຜູ້ສາວໃນຊົນນະບົດນີ້ເນາະ. ບໍ່ເປັນ ເຈົ້າໃຫ້ມັນເງິນ. ພໍ່ມັນນະເກີດຜູ້ບ້ານນະ. ເອີ ກັບຜູ້ບ້ານນະ. ພໍ່ບ້ານບໍ່? ພໍ່ລະເປັນພໍ່ບ້ານ. ເອີ ພໍ່ນັ້ນແຫຼະ. ສະບາຍແລ້ວໄດ້ລູກໃນບ້ານນີ້. ເອີ ເອົາຜູ້ໜຶ່ງນີ້ ຜູ້ໜຶ່ງເອົາຜົວຢູ່ບ້ານເຈົ້າໄປແລ້ວ ຢູ່ບ້ານນີ້ ເອື້ອຍມັນຢູ່ພຸ້ນ. ຕະອອນບໍ່? ເອື້ອຍມັນນີ້. ຄືພາຢູ່ພຸ້ນ ນີ້ນ້ອງ ຊົງເຮືອນພວກເພິ່ນ ມຸງໄມ້ເດ້ເນາະ ເອົາໄມ້ເຮັດຫຼັງຄາ ແອ້ມດ້ວຍຝາໄມ້ໄຜ່. ບ້ານນີ້ກໍບໍ່ມີໄຟຟ້າພີ່ນ້ອງ ອາໄສແຕ່ໂຊລາເຊວ ທີ່ເຮືອນຫຼັງໃດມີກໍ ເຮືອນຫຼັງໃດບໍ່ມີກໍຢູ່ມືດໄປ. ນີ້ກໍເປັນບັນຍາກາດຍາມເຊົ້າ ເຊົ້າໆ ຊ່ວງນີ້ມີແຕ່ຊາວບ້ານເພິ່ນຕຳເຂົ້າພີ່ນ້ອງ. ດາລານະມົນເອົາໃຫ້ນະ ແຍ່ງເອົາໄປ ຖ້າເອົາໄປແລ້ວ ອັນກັນໄປເອົາອັນສູນບ່ອນນ້ຳດາວ. ຊ່ວງນີ້ໄປທາງຊົນນະບົດ ຊຸມເຮົາກໍຊິໄດ້ກິນເຂົ້າໃໝ່ພີ່ນ້ອງ ເພາະວ່າເພິ່ນເກັບກ່ຽວຜົນລະປູກຮຽບຮ້ອຍແລ້ວ ມີແຕ່ກິນກໍໄດ້ກິນເຂົ້າໃໝ່ ເຂົ້າໄຮ່ ແຕ່ເຊົ້າໆ ກັບຍາມແລງເພິ່ນກໍຊິຕຳແບບນີ້ລະ. ນີ້ກໍເປັນບັນຍາກາດ ສົດໆ ໃໝ່ໆ ທີ່ທີມງານພວກເຮົາລົງທຶນມານອນຢູ່ບ້ານນີ້ ກໍເລີຍເກັບກຳພາບບັນຍາກາດມາໃຫ້ພໍ່ແມ່ພີ່ນ້ອງເບິ່ງ. ບ້ານຕະແຫຼງ ເມືອງເຊໂປນ ແຂວງສະຫວັນນະເຂດ. ໂອ້ຍ ຄັນບໍ່ມານອນຢູ່ນີ້ ບໍ່ນອນ. ໄກ່ຍັງຄັນບໍ່ເຊົາຢູ່ ສົມກັບຍາມເຊົ້າເນາະ. ເອີ ເພິ່ນຕຳເຂົ້າເນາະ ໄກ່ຢູ່ ຕຳຄົນດຽວເລີຍ. ໃຫ້ເບິ່ງບັນຍາກາດໂດຍຮອບກ່ອນ ດຽວທີມງານເຮົາຊິເດີນທາງໄປຖ່າຍທຳບ້ານອື່ນຕໍ່ນະ. ໂອ້ ແສງແດດສ່ອງງາມອີ່ຫຼີບ້ານນີ້. ໄປບ້ານນັ້ນ ຍ່າງໄປບ້ານນັ້ນ. ນີ້ກໍເປັນພາບບັນຍາກາດຂອງໝູ່ບ້ານຕະແຫຼກ ຕະແຫຼກໃຕ້ຍາມເຊົ້າ. ຕອນນີ້ກໍເຮົາກໍເກັບກຳຂໍ້ມູນມາຫຼາຍແລ້ວ ມາໃຫ້ພໍ່ແມ່ພີ່ນ້ອງເບິ່ງ. ຕອນນີ້ກໍຊິຂຶ້ນໄປບ້ານຕະແຫຼກເໜືອ ໄປເບິ່ງວິຖີຍາມເຊົ້າຂອງທາງເບື້ອງນັ້ນອີກພີ່ນ້ອງ. ຈັ່ງໃດກໍໄປພົບໄປເບິ່ງນຳກັນ. ຈັ່ງໃດກໍຝາກຕິດຕາມນຳກັນເດີພີ່ນ້ອງ EP ຕໍ່ໄປວ່າເຮົາໄປຮອດໃສຮອດໃສ. ຢ່າລືມກົດໄລກົດແຊ ແລະ ໃຫ້ກຳລັງໃຈພວກເຮົາແດ່. ຕອນນີ້ຂໍສະບາຍດີກ່ອນ.